ດູໂຕນເພິ່ນຢູ່ເນາະ ຄົນເຖົ້າເນາະ. ເອີ ອີ່ຕົນນະ. ອັນນີ້ນະເພິ່ນໃສ່ເຊົ້ານີ້ແມ່ນບໍ່ພໍ່? ໂດຍ. ອໍ ແລ້ວເພິ່ນເອົາອອກບໍ່? ສົມມຸດວ່າແລ້ວກໍເພິ່ນເອົາອອກບໍ່? ເອີ ຄັນວ່າພໍ່ຊິເມືອແລ້ວເພິ່ນເອົາອອກໃຫ້ບໍ່? ເອີ ຄັນຊິເມືອກໍເຂົາກໍລ້າງທາງນັ້ນ ແລ້ວກໍເຂົາໃສ່ໃໝ່ອີກ. ໂອ້ ແລ້ວກໍເມືອກໍຄາແບບນີ້ເລີຍບໍ່ ຫຼືວ່າໃດ? ເອົາ ເປັນຂອງລູກສາວລາວເດີພໍ່ເດີ. ອີກຢ່າງກັບມື້ນີ້ນະເປັນວັນເກີດຂອງລູກສາວເອື້ອຍເພິ່ນ. ໂດຍ. ລູກສາວລາວນະຄົບ 30 ປີນີ້ ອາຍຸ ໂດຍ 30 ປີ ແລ້ວເປັນວັນເກີດ. ແລ້ວມື້ນີ້ລາວກໍເຫັນຄລິບ ແລ້ວລາວກໍເລີຍຢາກທຳບຸນເນາະ ໂດຍ ຫຼືວ່າມາຊ່ອຍພໍ່. ໂດຍ. ເງິນຈຳນວນ 3 ລ້ານ ພີ່ນ້ອງເອີຍເດ້ 3 ລ້ານກີບເນາະ. ກໍເປັນຜູ້ໃຫຍ່ຄົນດຽວກັບຜູ້ຊ່ອຍນ້ອງເພິ່ນນີ້ເດີ. ໂດຍ. ຜູ້ໃຫຍ່ຄົນດຽວກັບຜູ້ຊ່ອຍນ້ອງເພິ່ນຄົນນີ້ ນ້ອງກະແຕນີ້ ແລ້ວກໍຄອບຄົວນີ້ ເພິ່ນກໍ ອັນນີ້ນະ ຫາກແຕ່ວ່າເປັນເງິນຂອງລູກສາວ ໂຕທີ່ຊ່ອຍນ້ອງກະແຕເປັນເງິນສ່ວນຂອງແມ່ລາວກັບເອື້ອຍລາວ. ໂດຍ. ອັນນີ້ເປັນຂອງລູກສາວລາວນີ້ ເປັນຂອງລູກສາວນະ ຊ່ອຍພໍ່ 3 ລ້ານ ຄືເວົ້າໃຫ້ຈ່າຍຄ່າຫືດຄ່າຢາ. ອີກຢ່າງພໍ່ນີ້ກໍບໍ່ໄດ້ມີສະໂລມໃສ່ຄືໝູ່ເພິ່ນເນາະ ເພາະວ່າ ໂດຍ ບໍ່ມີເງິນຈ່າຍເນາະ. ເອີ. ແລ້ວຄັນວ່າໄດ້ເງິນນະ ຊິໃຫ້ເພິ່ນໃຊ້ຢູ່ບໍ່ສະໂລມນີ້? ເອີ ໃຊ້ແລ້ວ ຄັນມີເງິນ ເຂົາກໍບອກໄປຊື້ໂລດເລີຍຊັ້ນ. ເອີ ກໍບອກເພິ່ນຊື້ມາໃຊ້ໂລດ ໃຫ້ຮ່າງກາຍເຮົາຟື້ນຟູໄວເນາະ. ໂດຍ. ບອກໄດ້ເດີ. ເນາະ ທາງພໍ່ເພິ່ນກໍໄດ້ຮັບເປັນທີ່ຮຽບຮ້ອຍເດີເນາະ. ຫາກແຕ່ວ່າທາງຜູ້ໃຫຍ່ເພິ່ນກະ ລູກສາວເພິ່ນນະກະ ວັນເກີດນີ້ຫາກແຕ່ເພິ່ນບໍ່ໄດ້ປະສົງອອກນາມເດີ. ໂດຍ. ໃຫ້ ຄືພໍ່ນີ້ກໍຕ້ອງເອີ້ນລູກຊະເນາະ. ເອີ. ເພາະວ່າອາຍຸລາວ 30 ປີ ວັນເກີດເພິ່ນມື້ນີ້ພໍ່ເອີຍ. ໂດຍ ໂດຍ ໂດຍ. ໃຫ້ພໍ່ອວຍພອນໃຫ້ເພິ່ນໄດ້ບໍ່? ໄດ້ ໄດ້ເນາະ. ກໍວ່າໃຫ້ຢູ່ດີມີແຮງ ປີຕໍ່ໄປໃຫ້ຫາເງິນຫາຄຳ ໃຫ້ລ່ຳໃຫ້ລວຍ ເງິນເດືອນມະໂນລາ ເງິນຫຼາຍມາຫາ ເງິນໂນລາມາຮອດ ປີຕໍ່ໄປໃຫ້ເປັນລູກເປັນຫຼານ ເປັນໝາກເປັນໝູ່ ປີຕໍ່ໄປ ສາທຸ ສາທຸ. ໂດຍເນາະ ກໍວັນເກີດເພິ່ນມື້ນີ້ກໍຂໍໃຫ້ເພິ່ນຢູ່ດີມີແຮງ ສຸກກາຍສະບາຍໃຈເນາະ. ສຸກກາຍສະບາຍໃຈ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເດີລູກເດີ. ໂດຍ ໂດຍເນາະ. ພໍ່ລາວນະເລືອດກຸບຍັງ ເນາະ ຕ້ອງໄດ້ຕວດ ຕ້ອງໄດ້ຕວດ. ຫາກອັນ ພວກເອື້ອຍອອກມາກະນີ້ ເພິ່ນກໍບອກຢູ່ ເພິ່ນວ່າຖ້າຄົນໃດແບບເລືອດເຂົ້າກັບນ້ອງແຕນີ້ ຄຳໄດ້ກໍມາບອກເພິ່ນ ເພິ່ນນະ. ເພິ່ນກໍຊິເຈາະເລືອດນ້ອງແຕກັບເລືອດຜູ້ນັ້ນນະ ໄປກວດເບິ່ງວ່າມັນເຂົ້າກັນບໍ່ຊີ້ນະ. ເພິ່ນກໍວ່າຊິເອົາໃຫ້. ເພາະວ່າເລືອດນ້ອງແຕນີ້ມັນຂາດຫຼາຍ ເພິ່ນວ່າ ເຫຼືອແຕ່ 20 ນັ້ນ B ບໍ່ A ກຣຸບ A. ໂອ້ ວ່າເຫຼືອບໍ່ຫຼາຍເພິ່ນເນາະ 24% 24 ເປີເຊັນ ເລືອດນ້ອງແຕນະ. ພໍຈັ່ງສົບແຫ້ງໆແລ້ວຊະ. ເພາະວ່າເລືອດນຳຮ່າງກາຍນ້ອງແຕນະມີຢູ່ 24 ເປີເຊັນ ເພາະວ່າຄຳວ່າເອົາກະພີ່ນ້ອງມີກະເອົາເລືອດພີ່ນ້ອງກະໄດ້ເພິ່ນນະ. ເອີ ທາງເຮົາໄດ້ເລືອດກຣຸບຫຍັງບັດນີ້? ຫາກຄຳວ່າ ຖາມເວົ້າງ່າຍໆກະ ຄຳວ່າເຮົາຢາກບໍລິຈາກກະໄດ້ ຫາກແຕ່ວ່າຕ້ອງໃຫ້ໝໍຕວດເລືອດກ່ອນວ່າເລືອດເຮົານີ້ກັບເລືອດນ້ອງແຕນີ້ເຂົ້າກັນໄດ້ບໍ່. ຄຳເຂົ້າກັນບໍ່ໄດ້ກະມີແຕ່ເລືອດຍາດຕິພີ່ນ້ອງລາວເທົ່ານັ້ນລາວວ່າ. ເລືອດພໍ່ລາວຫັ້ນແຫຼະ ສາຍເລືອດດຽວກັນ. ແມ່ນ. ບໍ່ ລອງເຊັກນ້ອງບອຍເບິ່ງກ່ອນ ຜົວນີ້. ຄືພໍ່ກະເວົ້າບໍ່ໄດ້ແລ້ວ ບາງທີພໍ່ກະ ທີ່ເປັນຄອບຄົວຢູ່ຫັ້ນ ທີ່ກະໄປທາງແມ່ກໍມີໄດ້ເລືອດນະເນາະ. ແມ່ນ ແຕ່ກໍຕ້ອງຕວດເບິ່ງກ່ອນ ເພື່ອຄວາມໝັ້ນໃຈ ຄືວ່າແຫຼະ ນັ້ນຄືກັນໄດ້ ເພາະວ່າເລືອດມັນເຂົ້າກັນນະ ສາມາດເຂົ້າໄດ້ນະ ປະມານນີ້. ເພິ່ນຕວດເບິ່ງເລືອດເພິ່ນກໍຮູ້ແລ້ວ ເລືອດກຣຸບດຽວກັນ. ແມ່ນ ແມ່ນ. ແລ້ວບັດນີ້ທາງແພດທາງໝໍເພິ່ນນັ້ນ ເລືອດເພິ່ນບໍ່ພຽງພໍບໍ່ລະ? ເພິ່ນຫາບໍ່ໄດ້ ໂທຖາມຢູ່ວ່າ ມັນມີກາແດງແລ້ວເພິ່ນຊິໄປເອົາມາໃຫ້. ໂອ້ ແຕ່ຕອນນີ້ເພິ່ນຍັງບໍ່ທັນໄດ້ມີຢູ່ເນາະ. ແມ່ນ ເພິ່ນຍັງໂທພົວພັນກັນຢູ່ ຍັງພົວພັນກັນຢູ່ ເພາະວ່ານ້ອງເພິ່ນນີ້ຂາດເລືອດແຮງ ເບິ່ງໜ້າຕາ ເພິ່ນຮູ້ອາການນ້ອງເພິ່ນອັນນີ້. ແມ່ນ ເພາະວ່າເພິ່ນຊິມາເຊັກມາກວດເບິ່ງຕະຫຼອດນະເນາະ. ແມ່ນໆ ເພິ່ນກໍເບິ່ງແລ້ວກໍ ໂອ້ຍ ພີ່ນ້ອງເອີຍ. ເຮັດແນວໃດສະລະ ບັດນີ້ຊິແກ້ໄຂແນວໃດ ກໍຟ້າວເຮັດ ຟ້າວແລ່ນ ຟ້າວນັ້ນແຫຼະເນາະ. ມີແຕ່ລໍຄຳຕອບດຽວ ອັນນຳແພດຫັ້ນແຫຼະເນາະ. ຄັນຄືວ່າ ບໍ່ໄດ້ຫັ້ນ ຄັນເພິ່ນວ່າຊອກຫາບໍ່ໄດ້ກໍຖາມຍາດຕິພີ່ນ້ອງ ຫຼືວ່າຄົນທີ່ເຮົາຮູ້ຈັກຫັ້ນແຫຼະ. ຟັງເບິ່ງກ່ອນ ຟັງເບິ່ງທາງໝໍເພິ່ນແລ່ນຫາກ່ອນ ຄັນທາງໝໍບໍ່ໄດ້ແລ້ວ ຈັ່ງຕວດເລືອດນ້ອງເພິ່ນອີກກໍໄດ້. ແມ່ນ. ເພື່ອຄວາມແບບ ເພິ່ນກໍຊິເວົ້າງ່າຍກໍເອົາໃຫ້ນ້ອງເພິ່ນຫັ້ນນະ ເພາະວ່ານ້ອງເພິ່ນຮ່າງກາຍແບບເບິ່ງຄືຊິເມື່ອຍເນາະ. ເອົາ ຖ້າສົມມຸດວ່າເລືອດຖືກດຽວກັນນີ້ ຊິໃຫ້ນ້ອງແຕຢູ່ບໍ່ເຈົ້າ? ກ້າໃຫ້ໄດ້ຢູ່ບໍ່? ໄດ້ຢູ່ເນາະ. ຮ່າງກາຍນີ້ສົມບູນຢູ່ບໍ່ສະລະ? ກໍບໍ່ເຄີຍເປັນໂລກເປັນໄພຫຍັງ. ເຈົ້າບໍ່ໄດ້ເຄີຍເປັນວິນເປັນວຽນບໍ່? ຄັນວ່າເປັນວິນເປັນວຽນແບບສຸຂະພາບແບບ ອັນນີ້ກໍບໍ່ຢາກປານໃດເດ້ເນາະ. ແມ່ນ. ແມ່ນ ເພາະວ່າຢ້ານຮ່າງກາຍເຮົາຊຸດໄປອີກເນາະ. ຖ້າຮ່າງກາຍເຈົ້າຊຸດໄປອີກນີ້ກໍ ໂອ້ຍ ບໍ່ມີຜູ້ເບິ່ງເມຍເອົາອີກແລ້ວ. ເປັນຈັ່ງໃດ FC ເພິ່ນເອົາເສື້ອເອົາແພມາໃຫ້ບັກລະ ເບິ່ງດູຫາ ເປັນຕານຸ່ງຕາໃຊ້ຢູ່ບໍ່? ໃຜມາໃຫ້ນີ້ນະ? ງາມຢູ່ໃດ໋ ເບິ່ງນີ້ FC ບໍ່? FC ທາງໃດນີ້? FC ຂ້ອຍນີ້ແຫຼະ. FC ເຈົ້າບໍ່? FC ຂ້ອຍສາວມຸກ ເພິ່ນບໍ່ເຂົ້າກ້ອງ. ໃຫ້ເບິ່ງດູອີກ ບັກຫຼ້າ ຈັບເບິ່ງດູ ຄືໃຫ້ພີ່ໃຫ້ນ້ອງເບິ່ງດູຫາ. ໂອ້ FC ເອົາເສື້ອຜ້າມາໃຫ້ນ້ອງເພິ່ນ. ເພິ່ນໃສ່ເສື້ອມາບໍ່? ກໍໄດ້ໂຕທີ່ມັນເຈົ້າໃສ່ໄດ້ ເຈົ້າກໍເລືອກເອົາ ໂຕທີ່ເຈົ້າໃສ່ບໍ່ໄດ້ເຈົ້າ ເດ້ຫາ ຍາມໜາວຢູ່ ຄືຢູ່ຫາ. ອັນນີ້ ໂອ້ຍ ລາວເລືອກມາຖືກເລີຍ ອັນນີ້ສົງໄສລາວມີລູກຊາຍຊ່ຳນີ້ເດ້. ເສື້ອລູກຊາຍລາວເດ້ນີ້. ເນາະ ງາມໆ ໂອ້ຍ ຫອມກຸ້ມໆ ໂຫ ນ້ຳຫອມ. ໂອ້ຍ ໂດຍ ເອົ້າ ພີ່ນ້ອງເອີຍ ກໍຖືວ່າມີທັງຜູ້ໃຫຍ່ເພິ່ນເອົາເສື້ອມາໃຫ້ນ້ອງເພິ່ນແດ່ເນາະ ແລ້ວກະທັງແພດທັງໝໍກໍຈະພົວພັນເລື່ອງເລືອດເລື່ອງຫຍັງແດ່ ພີ່ນ້ອງເອີຍ ເພາະວ່ານ້ອງແຕຂາດເລືອດຕອນນີ້ເນາະ ມີແຕ່ 24 ເປີເຊັນໜຶ່ງ ພີ່ນ້ອງເອີຍ. ມີແຕ່ປ່ອຍວາງແຫຼະເນາະ. ໂດຍ ເອົ້າ ອ່ະ ພີ່ນ້ອງເນາະ ກະທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ໂດຍ ສະບາຍດີພໍ່. ໂອ້ ໂດຍ ນີ້ເນາະ ຄືທັງພໍ່ນີ້ກະແບບ ເຮົາກະໄດ້ເບິ່ງຄລິບພໍ່ ຄືວ່າຂໍຄວາມຊ່ວຍເຫຼືອຈາກຢູທູບບໍ່? ໂດຍ. ອໍ ໂອ້ ພໍ່ເປັນຫຍັງພໍ່? ໄມ້ລົ້ມທັບ. ໄມ້ລົ້ມທັບ. ໂດຍ. ອໍ ເປັນມາແຕ່ດົນແລ້ວບໍ່? ອໍ ໄດ້ຈັກມື້ແລ້ວເປັນມັນ? ເຂົ້າໂຮງໝໍໄດ້ທິດປາຍ 14 ວັນແລ້ວ. ອໍ ແຕ່ເກີດເຫດມາໂຮງບານນີ້ ໄດ້ມາຢູ່ນີ້ 10 ປາຍມື້ແລ້ວ. ໂດຍ. ອໍ ໄດ້ມາກັບໃຜຊະພໍ່? ມາກັບລູກ. ມາກັບລູກສາວ. ລູກສາວ. ໂອ້ ແລ້ວເພິ່ນວ່າໄດ້ຊະ ອາການເພິ່ນວ່າເປັນແນວໃດແດ່ຊະ? ເພິ່ນວ່າເປັນແນວໃດແດ່ຊະ ອາການຂອງພໍ່? ອັນນີ້ບໍ່? ໂດຍ. ເຂົາວ່າມັນດີໃນຕົງນີ້. ອໍ ຕ່າງຄັນມັນເມື່ອນະ ມັນຕິດເຊື້ອເຂົາ. ອໍ ໂດຍ ໂດຍ. ພໍ່ເປັນຄົນບ້ານໃດຊະພໍ່? ຄົນເມືອງວິລະບູລີ. ເມືອງວິລະບູລີ. ໂດຍ. ອໍ ລູກເຄີຍໄປຢູ່ບໍ່? ບໍ່ເຄີຍ ເພາະມັນໄກ. ໂດຍ ແມ່ນ. ແວ່ ຄັນໄປຮອດເຊໂປນນະ ແວ່ເບື້ອງ ແວ່ເບື້ອງຊ້າຍນີ້ ນຳ ເບື້ອງເຊໂປນນະ ແວ່ຊ້າຍມື. ອໍ ໂດຍ. ຢູ່ບ້ານໃດ? ພວກລູກນີ້ຢູ່ແຖວບ້ານໂຄກ ແຖວເຊໂນນີ້ພໍ່ເອີຍ. ໂດຍ. ໂດຍ ກໍແລ້ວ ຫາກແຕ່ວ່າກ່ອນເກີດນີ້ນັ້ນ ເປັນແລ້ວກໍລົງມາໂຮງບານເລີຍແມ່ນບໍ່? ມາ. ອັນນີ້ເພິ່ນລາມເຫຼັກບໍ່ພໍ່ ຫຼືວ່າແນວໃດ? ມາລາມໃສ່. ຫາກໍໃສ່ເຊົ້ານີ້. ມາກັບລູກສາວ ຂໍອະນຸຍາດ ເປັນເມຍເລີຍຊະພໍ່? ເມຍເສຍແລ້ວລູກເອີຍ. ເມຍນະເສຍແລ້ວ. ເສຍຕອນເດືອນ 4. ອໍ ໂດຍ ໂດຍ ຕອນນີ້ມາກັບທາງລູກສາວ. ໂດຍ. ແລ້ວຄືວ່າໄດ້ຍິນຂ່າວວ່າທາງພໍ່ນະບໍ່ໄດ້ຢູ່ໄປນີ້ ຄຳວ່າບໍ່ມີເງິນມີຄຳກໍຊິໄດ້ເມືອກ່ອນ. ໂດຍ. ຄືວ່າໄດ້ຍິນຂ່າວວ່າຊິຂາຍທີ່ຂາຍທາງບໍ່? ຈະຂາຍດິນ ແຕ່ມັນບໍ່ມີຜູ້ຊື້ລູກເອີຍ ແຕ່ມາປົວນີ້ກໍມາຮອດໂຮງໝໍນີ້ກໍຊິໄດ້ຂາຍເຂົ້າ. ໂອ້ ຂາຍເຂົ້າ. 40 ກະສອບ. ຂາຍເຂົ້າ 40 ສອບມາປົວຕົວເອງນີ້. ໂດຍ. ໂອ້ ແລ້ວຕອນນີ້ເງິນຄຳໄດ້ເບິດແລ້ວ ຫຼືວ່າຍັງ? ເບິດແລ້ວ. ເບິດແລ້ວ. ເມື່ອວານນີ້ລູກເມືອໄປຫາເງິນຢູ່ບ້ານ ໄປລັບໄປກູ້ນີ້ນະ ຈັກໄດ້ຫຼືບໍ່ ແຕ່ເຂົາບໍ່ໄດ້ໂທຫາເລີຍ ເງິນບໍ່ໄດ້ແລ້ວເຂົາຍັງບໍ່ໄດ້ໂທຫາ. ອໍ ຄືທາງລູກສາວເຈົ້າອີກຄົນໜຶ່ງນະເມືອບ້ານ ເມືອເພື່ອເມືອຫາກູ້ເງິນ. ເມືອໄດ້ສອງຄົນ ຜູ້ໜຶ່ງລະຢູ່ນຳ. ໂອ້ ພໍ່ນະມີລູກກັນຈັກຄົນນະ? ສີ່. ສີ່ຄົນ. ສີ່ຄົນ. ມີຄອບຄົວເບິດລະບໍ່? ມີຄອບຄົວຜູ້ໜຶ່ງ. ອໍ ຖືວ່າກະຫັ້ນນະຍັງເບິດ. ລູກສາວຜູ້ຢູ່ນຳເຮົານີ້ ລູກກົກນີ້ ຍັງບໍ່ທັນໄດ້ເອົາຜົວເດ້. ອໍ ອັນຜູ້ຢູ່ນຳພໍ່ນີ້ທັນໄດ້ເອົາຜົວ? ຍັງບໍ່ທັນເອົາຜົວ. ເປັນລູກກົກໝູ່ແຕ່ທັນເອົາຜົວ. ລູກກົກ. ກໍແຕ່ວ່າມີຄອບຄົວຜູ້ໜຶ່ງເນາະ. ໂດຍ. ແລ້ວເຮັດໄດ້ສະບາດແຜພໍ່ນີ້ກໍ ເພິ່ນກໍໄດ້ເວົ້າວ່າມີໂອກາດດີເຊົາໄປນຳຢູ່ບໍ່? ເດີ ເຂົາກໍຄືເຮົານັ້ນແຫຼະ ນອນມາ ແຕ່ເຂົາລ້າງກະ ຊຸບເຂົາຊັກເຂົາຫຍັງກະ ມັນບໍ່ມີເງິນ ເຂົາບໍ່ໄດ້ສຸກເສີນຄົນ. ອໍ ຄື ເຂົາບໍ່ໄດ້ເຂົ້ານະ ມັນບໍ່ມີເງິນເດ້. ຄືພໍ່ບໍ່ມີເງິນ ແລ້ວກໍສະຫຼອກສະໂລມກໍບໍ່ໄດ້ໃສ່. ບໍ່ໄດ້ໃສ່ນະ ເຂົາບໍ່ໃສ່ໃຫ້ນະ. ອໍ ບອກເຂົາເດີ ເຂົາວ່າເຈົ້າຢາກໃຊ້ກໍໃຊ້ເດີ ທ່ານເອີຍ ເຂົາວ່າຢາກໃຊ້ກໍໃຊ້ ແຕ່ເຮົານີ້ເງິນຄຳໝົດແລ້ວ. ໂອ້ ໃຊ້ທີ່ໃດກໍໃຊ້ ເຂົາວ່າ ໂອ້ ຄັນນັ້ນໄດ້ໃຊ້ແລ້ວພໍ່ເອີຍ ເຂົາເປັນກະລ້າງບາດຊື່ໆ ລ້າງໃຫ້ບາດ. ໂອ້ ແຜຫຍັງນະ ເພິ່ນມາລ້າງມາຫຍັງໃຫ້ຢູ່. ຫາກແຕ່ວ່າສະໂລມນີ້ເຮົາບໍ່ມີເງິນນະ ເພິ່ນກະ ເຮົາກະບໍ່ໄດ້ໃຊ້ເນາະ. ບໍ່ໄດ້ໃຊ້ ບໍ່ມີເງິນຈ່າຍເພິ່ນ. ແມ່ນ. ອໍ ໂດຍ ແລ້ວພໍ່ມານີ້ນະ ເບິດໄປເທົ່າໃດແລ້ວພໍ່? 27 ລ້ານ. 27 ລ້ານແລ້ວ. ອໍ ເທົ່ານັ້ນແຫຼະ ຢູ່ໃນຄອບຄົວຂອງພໍ່ນີ້. 27 ລ້ານ. ພໍ່ເຮັດຫຍັງຊະຢູ່ບ້ານນະພໍ່? ເຮັດນາ. ເຮັດນາ. ອາຊີບນະມີແຕ່ນານັ້ນເນາະ. ແຕ່ເຮັດນາ. ໂອ້ ໄດ້ຢູ່ບໍ່ນາກະ? ເຮັດນາກະນາປີໄດ້ ເຮັດນາແລ້ງນາ. ອໍ ນາປີ. ເຮັດນາປີນະ. ໄດ້ເທົ່າໃດເຂົ້ານະພໍ່? ປີໜຶ່ງສູງສຸດກະ ອີງຕາມເຈົ້າໃສ່ປຸຍກະ 80. ອໍ ເຈົ້າບໍ່ໄດ້ໃສ່ປຸຍກະ 50 60. ອໍ ແລ້ວບັດນີ້ບັດເຮັດນາ ບັດໄດ້ເຂົ້າໜ້ອຍໜຶ່ງ ບັດຂາຍເຂົ້າມາປົວຕົວເອງຊ້ຳ. ຈຳເປັນ. ແມ່ນແຫຼະ ຈຳເປັນແຫຼະ ໃຫ້ວ່າ ຄວາມອຶດໃນປີນີ້ນະ ອຶດເຂົ້າ. ພໍ່ຫຍັງເຈົ້ານະ ພໍ່ຫຍັງເຈົ້ານະ? ຮະ? ພໍ່ຫຍັງ ຊື່ຫຍັງພໍ່? ເອົາ ນີ້ບໍ່ຊື່ເຮົານີ້ເລີຍ ສົມເດັດ. ອໍ ພໍ່ສົມເດັດ. ໂອ້ ຊື່ພໍ່ລະພໍ່ສົມພອນ. ພໍ່ສົມພອນ. ຫາກແຕ່ເອີ້ນຊື່ລູກນະ ຊື່ພໍ່ສົມເດັດ. ໂອ້ ຊື່ພໍ່ລະຊື່ພໍ່ສົມພອນ. ພໍ່ສົມພອນ. ອໍ ຫາກສ່ວນຫຼາຍມີແຕ່ເອີ້ນຊື່ລູກເນາະ. ແລ້ວບັດນີ້ພໍ່ຊິເຮັດຈັ່ງໃດຊະບັດນີ້? ຄືສົມມຸດວ່າເງິນກໍບໍ່ມີແລ້ວ ບັດນີ້ຊິເຮັດຈັ່ງໃດບັດນີ້? ລະອັນແຜອີ່ຫຍັງນີ້ມັນກໍຊິດີຊິເຊົາຢູ່ບໍ່ບັດ? ເຂົາບໍ່ເຮັດໃຫ້ດອກ. ແລ້ວນີ້ຍັງເຈັບຢູ່ບໍ່ນີ້ພໍ່? ຍັງເຈັບຍັງຫຍັງຢູ່ບໍ່? ເຈັບ ໂອ້ ລູກເຈັບ. ໂອ້ ໄປເຮັດແບບໃດຈັ່ງວ່າໃຫ້ອັນຂາຫັກ? ໄປພາກັນເຮັດແບບໃດ? ເຮັດວຽກບໍ່ ເຮັດຫຍັງ? ອັນນີ້ເຮັດວຽກ. ເຮັດວຽກ. ວຽກຫຍັງພໍ່ໄປເຮັດ? ຂຸດນາ ຂຸດນາແບບ ບັດພະລາດແບບເພລົມ ລົມແບບ ມັນມີຮາກໄມ້ຊ້ຳ. ຄັບ ຄືແຂງ. ພໍ່ນະໄປຮັບຈ້າງເພິ່ນຂຸດນາ. ໄປ ບໍ່ແມ່ນຮັບຈ້າງ ເຮັດນາຕົວເອງ. ໂອ້ ເຮັດນາຕົວເອງ. ໂອ້ ນາຊາວໄຮ່. ໂດຍ ໂດຍ ໂດຍ. ໂອ້ ພໍ່ນະເຮັດນາຕົວເອງ ນາຊາວໄຮ່. ໂດຍ. ໄປຂຸດແລ້ວບັດພະລາດ. ພະລາດເລີຍ ບໍ່ມີ ມີຕໍໄມ້. ມັນມີຮາກໄມ້ກໍສູງ ມັນຢູ່ສູງນະ ມັນສັບ ແຂງມັນສັບເຂົ້າແລ້ວຄືລົ້ມເລີຍ ລົ້ມ ອໍ ຫັກເລີຍນະ. ແຂງນະສັບເຂົ້າຕໍໄມ້ແລ້ວລົ້ມເລີຍ. ສັບເຂົ້າຕໍໄມ້ ເຮັດແບບນີ້ນະ ສັບແບບນີ້ ແລ້ວງັບແບບນີ້ເລີຍ ລົ້ມເລີຍ. ກະດູກຫັກເລີຍບາດນີ້. ກໍຄືວ່າຕໍໄມ້ນັ້ນກໍຢູ່ຫັ້ນແຕ່ດົນ ຫາກບໍ່ເປັນຫຍັງ. ບໍ່ເປັນຫຍັງ. ມາເປັນມື້ນັ້ນ. ເປັນມື້ນັ້ນ ເກີດເຫດມື້ນັ້ນ. ຫາກແຕ່ວ່າກໍມີຂ່າວດີແລ້ວຕິ ຄືວ່າມີທາງຊ່ອງຢູທູບເພິ່ນມາຊ່ອຍແລ້ວຕິພໍ່? ຊ່ອຍແລ້ວ ສາທຸ. ໂອ້ ກໍຄືວ່າພໍ່ກໍຂໍຄວາມຊ່ວຍເຫຼືອຈາກເພິ່ນມື້ວານນີ້ແມ່ນບໍ່? ໂດຍ. ພໍ່ຄິດຈັ່ງໃດ ຄືຕອນນັ້ນຄືວ່າຂໍຄວາມຊ່ວຍເຫຼືອ ຄືແບບໝົດຫົນທາງແລ້ວແມ່ນບໍ່? ໂດຍ. ອໍ ແຕ່ວ່າເພິ່ນຊ່ອຍມາສ່ຳນີ້ກໍດີໃຈເນາະພໍ່ເນາະ. ໂອ້ ດີໃຈແລ້ວ ເພິ່ນມາຊ່ວຍແລ້ວກໍໝົດແລ້ວ. ໂດຍ ດີໃຈແລ້ວ. ແຕ່ຕອນນີ້ລູກໄປໃສຊະ? ລູກສາວຜູ້ຢູ່ນຳໄປໃສລະ? ໄປຕົບເສື້ອ. ອໍ ໄປຊັກເສື້ອຜ້າພໍ່. ໄປຊັກເຄື່ອງພໍ່ນີ້. ອໍ ໂອ້ ໂອ້ ໂດຍ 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 ກໍອາໄສແບບຜູ້ລູກສາວຜູ້ກົກ ຜູ້ມີຄອບຄົວແລ້ວຢູ່ນຳເນາະ. ໂດຍ. ຫາກແຕ່ວ່າທາງເມຍພໍ່ນະເສຍໄປແຕ່ດົນລະບໍ່? ເສຍແລ້ວ ເສຍຕອນເດືອນ 4 ປີນີ້ແຫຼະ ປີ 2025 ນີ້ນະ. ອໍ ຫາກແຕ່ກໍບໍ່ໄດ້ດົນປານໃດຕິເນາະ. ບໍ່ໄດ້ດົນ. ເພິ່ນປ່ວຍເປັນພະຍາດ. ຕິດຕໍ່ເຮົານີ້ແຫຼະ ຈັ່ງວ່າເມຍເສຍເດືອນ 4 ມາພໍດີເດືອນ 12 ນີ້ ພໍດີເຮົານີ້ແຫຼະໄດ້ມາເຈີກັນນີ້. ໂອ້ ໂດຍ ໂດຍ ໂດຍເນາະ. ນັ້ນແຫຼະເດີພໍ່ເດີ ກະທາງຜູ້ໃຫຍ່ຢູ່ອາເມລິກາເດີ. ໂດຍ. ເພິ່ນນັ້ນໄດ້ເຫັນຄລິບພໍ່ນະ ຂໍຄວາມຊ່ວຍເຫຼືອຈາກຢູທູບເນາະ. ໂດຍ. ເພິ່ນກະຮູ້ໂຕນສົງສານພໍ່ນີ້. ເຈົ້າ. ອີກຢ່າງພໍ່ກໍມີອາຍຸແລ້ວ ບັດຮັກສາຫຍັງມັນກໍຄ່ອນຂ້າງຊິເຊົາຍາກ ເພິ່ນວ່າເນາະ. ໂດຍ. ເງິນຄຳກໍຄືຊິເບິດໄມ້ເບິດມືແລ້ວ ຄືວ່າໄດ້ຍິນຂ່າວໄປຢືມເພິ່ນນຳບໍ່? ແມ່ນ. ໂອ້ ຢືມຄົນໃນໂຮງບານນີ້ບໍ່? ໂດຍ. ອໍ ເພິ່ນລະເອົາໃຫ້ຢູ່ເນາະ? ບໍ່ໄດ້ ຢືມເຂົາບໍ່ໃຫ້ໄດ໋ ເຂົາວ່າເຈົ້າກໍບໍ່ມີລຶ້ງເຄີຍ. ອໍ ບໍ່ມີຜູ້ລຶ້ງເຄີຍ. ມີ ຄັນເຈົ້າມີລຶ້ງເຄີຍກໍເຂົາໃຫ້ ເຂົາວ່າ. ອໍ. ແລ້ວບັດນີ້ນັ້ນ ພໍ່ກໍບໍ່ໄດ້ໄລ່ເງິນເລີຍບັດນີ້. ບໍ່. ຢູ່ໄປລ້າໆນີ້ເນາະ. ຢູ່ລ້າໆເລີຍ ລໍຖ້າແຕ່ລູກມາແຕ່ບ້ານຫັ້ນແຫຼະ. ລໍຖ້າລູກມາ ຄັນວ່າໄດ້ບໍ່ໄດ້ກໍຍັງບໍ່ທັນມີຄຳຕອບຈາກລູກຢູ່. ເອີ ຄັນລູກມາກໍ ໂອ້ ບໍ່ມີເງິນນະພໍ່ ເຂົາຫາໝົດຄືນໄດ້ບໍ່ ຫາສອງມື້ສາມມື້ກໍຍັງບໍ່ມີ. ໂດຍ ແລ້ວບັດນີ້ອັນເງິນໂຕອັນທີ່ວ່າຢູທູບມາຊ່ອຍກັນນີ້ເທົ່າໃດແລ້ວສະເພາະ? ລ້ານ 200,000. 200,000 ບໍ່? ໂອ້ ໂດຍ ກໍຖືວ່າຕໍ່ຊີວິດພໍ່ໄປອີກເນາະ. ໂດຍ. ຫາກແຕ່ວ່າມື້ນີ້ທາງລູກກໍມີຄືກັນເດີ. ໂດຍ. ພໍດີເພິ່ນກໍເຫັນຄລິບພໍ່ໃນຢູທູບ ແລ້ວເພິ່ນສົງສານ ແລ້ວເພິ່ນກໍຊ່ອຍມາ. ສາທຸ. ເປັນຂອງລູກສາວຂອງເອື້ອຍເພິ່ນ. ໂດຍ. ເພາະວ່າມື້ນີ້ນະເປັນມື້ວັນເກີດຂອງລູກສາວອັນເອື້ອຍເພິ່ນຢູ່ອາເມລິກາ. ໂດຍ. ເພິ່ນເຫັນຄລິບເພິ່ນກໍສົງສານ ແລ້ວນີ້ທາງລູກເພິ່ນກໍຝາກເງິນມາ. ໂດຍ. ຈຳນວນ 3 ລ້ານກີບ. ເນາະ ເພິ່ນວ່າສົງສານມາຕໍ່ຊີວິດພໍ່ອີກ. ໂດຍ. ເພິ່ນກໍຝາກມາໃຫ້ເຮົາ ຕອນນີ້ກໍຢູ່ນຳເຮົານີ້ແຫຼະເນາະ ເຮົາກໍຊິມອບໃຫ້ພໍ່ເດີ. ໂດຍ ໂດຍ ໂດຍ. ຄືເວົ້າແຫຼະເນາະ ເຮົາກໍແບບ ເຮົາກໍບໍ່ຮູ້ເນາະ ແບບວ່າພໍ່ກໍເພິ່ງຂໍຄວາມຊ່ວຍເຫຼືອມື້ວານເນາະ. ໂດຍ. ເອີ ເນາະ ພີ່ນ້ອງເອີຍ ຄືເວົ້າແຫຼະ ທາງພໍ່ເພິ່ນກໍຄືບໍ່ມີແຫຼະ ຂາຍເຂົ້າມາປົວຕົວເອງ ແລ້ວກໍເບິດ ແລ້ວກໍຊິໄປກູ້. ຄັນວ່າມີຜູ້ຊື້ທີ່ກໍຊິຂາຍແມ່ນບໍ່? ຂາຍ. ອໍ ຄຳຂາຍ ພໍ່ຊິຂາຍເທົ່າໃດ? ຂາຍຫຍັງ? ຂາຍເຂົ້າບໍ່? ຂາຍທີ່ນະ ຂາຍທີ່ນະ. ຂາຍດິນນັ້ນບໍ່? ແມ່ນ ຂາຍທີ່ດິນນະ. ຄັນວ່າເລື່ອງຂາຍນີ້ ຈັກແຫຼະ ທ້ອງຖິ່ນຂອບເຂດນີ້ ສະເພາະຂອບເຂດບ້ານເຮົານີ້ ກໍເອົາບໍ່ແພງເດ້ລູກເອີຍ. ເທົ່າໃດພໍ່? 2 ເຮັກຕາໄດ້ສູງສຸດກໍ 30 ລ້ານ. 2 ເຮັກຕາລະ 30 ລ້ານ. ເອີ. ໂອ້ ກໍຖືວ່າສີ່ມົນທົນແນ່ເນາະ ເປັນມົນທົນແນ່ເນາະ. 30 ລ້ານກໍທຳມະດາເນາະພໍ່ເນາະ ກໍຖືວ່າໄດ້ເຮືອນຫຼັງໜຶ່ງຫັ້ນແຫຼະເນາະ. ເອີ. ຫາກແຕ່ບໍ່ມີຜູ້ຊື້ແມ່ນບໍ່ພໍ່? ເອີ ມັນກໍຍາກຢູ່ໃດ໋. ໂອ້ ຕິດຖະໜົນຫົນທາງບໍ່? ເອີ. ຕິດຖະໜົນຫົນທາງຢູ່ທີ່ດິນນະ. ເອີ ຕິດຫົນທາງນະ. ອໍ ມັນມີທາງລົດເດ້. ເປັນຈັ່ງໃດ ເຫັນທາງພໍ່ເພິ່ນມາ ທີ່ມາທາງນີ້ ເຫັນທາງພໍ່ເພິ່ນມາຢູ່ນີ້ແຕ່ເຫິງນະ. ມາຢືນຂ້າງໆນີ້. ມາຢືນທາງຂ້າງໆແດ່ເພິ່ນວ່າ. ໂອ້ ສະບາຍດີນ້ອງຫຼ້າ. ເອີ ມາຢ້ຽມພໍ່ເພິ່ນເນາະ ເຫັນແລ້ວກະ ເປັນຈັ່ງໃດ ເຈົ້າເຫັນລາວແລ້ວໄດ້ຍິນຂ່າວຫຍັງແດ່? ຫຶ? ດູໂຕນເພິ່ນຢູ່ເນາະ ຄົນເຖົ້າເນາະ. ເອີ ອີໂຕນນະ. ອັນນີ້ນະເພິ່ນໃສ່ເຊົ້ານີ້ແມ່ນບໍ່ພໍ່? ໂດຍ. ອໍ ແລ້ວເພິ່ນເອົາອອກບໍ່? ສົມມຸດວ່າແລ້ວກໍເພິ່ນເອົາອອກບໍ່? ເອີ. ຄັນວ່າພໍ່ຊິເມືອແລ້ວເພິ່ນເອົາອອກໃຫ້ບໍ່? ເອີ ຄັນຊິເມືອກໍເຂົາກໍລ້າງທາງນັ້ນ ແລ້ວກໍເຂົາໃສ່ໃໝ່ອີກ. ໂອ້ ແລ້ວກໍເມືອກໍຄາແບບນີ້ເລີຍບໍ່ ຫຼືວ່າໃດ? ເອົາໄວ້ແບບນີ້. ເອົາໄວ້ແບບນີ້ເລີຍ. ເອີ. ອໍ ຖ້າຈົນດີຈຶ່ງເຊົາແລ້ວຈຶ່ງມາເອົາອອກແມ່ນບໍ່? ເອີ. ຖ້າມັນ ກະດູກມັນຕິດກັນແລ້ວກະ ວ່າເດືອນໜຶ່ງເຂົາມີແຜນການເຂົາວາງໄວ້ ເຂົາວາງບອກດອກ. ວ່າເດືອນໜຶ່ງຫຼື 2 ເດືອນ ຮອດ 2 ເດືອນແລ້ວເຂົາເອົາອອກເນາະ. ເອົາອອກຢູ່ນີ້ແຫຼະ ຢູ່ຂ້າງນອກຄືເກົ່ານີ້. ອໍ ມາອອກຢູ່ນີ້. ເອີ. ເອີ ໂດຍ ໂດຍ ພີ່ນ້ອງເອີຍ ເນາະ ມີແຕ່ວ່າເຮົາຊິມອບເງິນໃຫ້ພໍ່ຊະເນາະ ດຽວມັນຊິອັນນັ້ນ ເພາະວ່າຄືວ່າແຫຼະ ມັນກໍຢູ່ໃນໂຮງບານແດ່ພີ່ນ້ອງເນາະ ມັນກໍຈະຄ່ອນຂ້າງແບບແຊວໆແດ່ພີ່ນ້ອງ ກໍບໍ່ໄດ້ຍິນສຽງ ກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ໂດຍ. ເປັນຂອງລູກສາວລາວເດີພໍ່ເດີ. ອີກຢ່າງກັບມື້ນີ້ນະເປັນວັນເກີດຂອງລູກສາວເອື້ອຍເພິ່ນ. ໂດຍ. ລູກສາວລາວນະຄົບ 30 ປີນີ້ ອາຍຸ ໂດຍ 30 ປີ ແລ້ວເປັນວັນເກີດ ແລ້ວມື້ນີ້ລາວກໍເຫັນຄລິບ ແລ້ວລາວກໍເລີຍຢາກທຳບຸນເນາະ ຫຼືວ່າມາຊ່ອຍພໍ່. ໂດຍ. ເງິນຈຳນວນ 3 ລ້ານ ພີ່ນ້ອງເອີຍເດ້ 3 ລ້ານກີບເນາະ ກໍເປັນຜູ້ໃຫຍ່ຄົນດຽວກັບຜູ້ຊ່ອຍນ້ອງເພິ່ນນີ້ເດີ. ໂດຍ. ຜູ້ໃຫຍ່ຄົນດຽວກັບຜູ້ຊ່ອຍນ້ອງເພິ່ນຄົນນີ້ ນ້ອງກະແຕນີ້ ແລ້ວກໍຄອບຄົວນີ້ ເພິ່ນກໍ ອັນນີ້ນະ ຫາກແຕ່ວ່າເປັນເງິນຂອງລູກສາວ ໂຕທີ່ຊ່ອຍນ້ອງກະແຕເປັນເງິນສ່ວນຂອງແມ່ລາວກັບເອື້ອຍລາວ. ໂດຍ. ອັນນີ້ເປັນຂອງລູກສາວລາວນີ້ ເປັນຂອງລູກສາວນະ ຊ່ອຍພໍ່ 3 ລ້ານ ຄືບອກໃຫ້ຈ່າຍຄ່າຫືດຄ່າຢາ. ອີກຢ່າງພໍ່ນີ້ກໍບໍ່ໄດ້ມີສະໂລມໃສ່ຄືໝູ່ເພິ່ນເນາະ ເພາະວ່າ ໂດຍ ບໍ່ມີເງິນຈ່າຍເນາະ. ເອີ. ແລ້ວຄັນວ່າໄດ້ເງິນນະ ຊິໃຫ້ເພິ່ນໃຊ້ຢູ່ບໍ່ສະໂລມນີ້? ເອີ ໃຊ້ແລ້ວ ຄັນມີເງິນນະ ເຂົາກໍບອກໄປຊື້ໂລດເລີຍຊັ້ນ. ເອີ ກໍບອກເພິ່ນຊື້ມາໃຊ້ໂລດ ໃຫ້ຮ່າງກາຍເຮົາຟື້ນຟູໄວເນາະ. ໂດຍ. ສອງ ສາມ ສີ່ ຫ້າ ຫົກ ເຈັດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຄົບເດີພີ່ນ້ອງເດີເນາະ. ຈຳນວນເງິນ 3 ລ້ານ ຄັນເປັນເງິນຫຍັງ ເງິນດຽນກໍ 150 ຫຼອນເນາະ. ຕາມທີ່ເພິ່ນວ່າພີ່ນ້ອງເອີຍ ມອບໃຫ້ພໍ່ໄດ້ເດີ. ເນາະ ທາງພໍ່ເພິ່ນກໍໄດ້ຮັບເປັນທີ່ຮຽບຮ້ອຍເດີເນາະ ທາງ ຫາກແຕ່ວ່າທາງຜູ້ໃຫຍ່ເພິ່ນກະ ລູກສາວເພິ່ນນະກະວັນເກີດນີ້ ຫາກແຕ່ເພິ່ນບໍ່ໄດ້ປະສົງອອກນາມເດີ. ໂດຍ. ໃຫ້ ຄືພໍ່ນີ້ກໍຕ້ອງເອີ້ນລູກຊະເນາະ. ເພາະວ່າອາຍຸລາວ 30 ປີ ວັນເກີດເພິ່ນມື້ນີ້ ພໍ່ເອີຍ. ໂດຍ ໂດຍ ໂດຍ. ໃຫ້ພໍ່ອວຍພອນໃຫ້ເພິ່ນໄດ້ບໍ່? ໄດ້ ໄດ້ເນາະ. ຂໍໃຫ້ຢູ່ດີມີແຮງ ເປັນຕໍ່ໄປ ໃຫ້ຫາເງິນຫາຄຳ ໃຫ້ລ່ຳໃຫ້ລວຍ ເງິນເດືອນມະໂນລາ ເງິນຫຼາຍມາຫາ ເງິນຫຼາຍມາຮອດ ຕະດີຕໍ່ໄປ ໃຫ້ເປັນລູກເປັນຫຼານ ເປັນໝາກເປັນໝູ່ ຕະດີຕໍ່ໄປ ສາທຸ ສາທຸ. ໂດຍເນາະ ກະວັນເກີດເພິ່ນມື້ນີ້ ກະຂໍໃຫ້ເພິ່ນຢູ່ດີມີແຮງ ສຸກກາຍສະບາຍໃຈເນາະ. ສຸກກາຍສະບາຍໃຈ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເດີລູກເດີ. ໂດຍ ໂດຍເນາະ ກະຖືວ່າສົມທົບຊ່ອຍກັນເນາະພໍ່ເນາະ. ໂດຍ ໂດຍ. ກະລວມກັບທາງນ້ອງເພິ່ນມາມອບໃຫ້ແຄ່ນີ້ກະລ້ານປາຍ ກະລວມແລ້ວກະ 4 ລ້ານປາຍແລ້ວແມ່ນບໍ່? ໂດຍ ໂດຍ. ກະຈັ່ງຊີ້ແຫຼະ. ຂອງຊິໄດ້ເຂົ້າສະໂລມແລ້ວບັດນີ້. ແມ່ນ ກະໄດ້ເງິນກະໃຫ້ເພິ່ນເຂົ້າສະໂລມ ເຂົ້າຫືດເຂົ້າຢານຳເດີພໍ່ເດີ. ໂດຍ ໂດຍ ໂດຍ. ແບບອັນພໍ່ບໍ່ໄດ້ໃສ່ສະໂລມມາແຕ່ດົນນະບໍ່? 3 ມື້. 3 ມື້. ໂຕມາທຳອິດຕອນທີ່ມີເງິນນະ ຖືວ່າໃສ່ຢູ່ເນາະ. ໂດຍ. ແບບນີ້ພໍ່ກໍມານອນຫຼາຍມື້ແລ້ວ ຄ່າໃຊ້ຈ່າຍຫຍັງມັນກໍຄືວ່າແຫຼະເນາະ ມັນກໍເບິດໄປນຳແມ່ນບໍ່? ໂດຍ ໂດຍ ເນາະ ສາມີ ແຕ່ວ່າເຮົາຊິໄດ້ປິດຄລິບເດີຊະເດີ. ເຮົາກໍຊິໄດ້ໄປຫາກິນເຂົ້າກິນນ້ຳກ່ອນ. ໂດຍ. ພໍ່ໄດ້ກິນແລ້ວບໍ່ເຂົ້າ? ອໍ ໂດຍ ສະບາຍດີເດີພໍ່ເດີ. ໂດຍ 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 ໂອເຄ ພໍ່ແມ່ພີ່ນ້ອງເນາະ ຈັ່ງໃດກໍຊິໄດ້ຈົບຄລິບກ່ອນເນາະ ພໍ່ເພິ່ນກໍດີມົກດີໃຈແລ້ວລະເນາະ ໄດ້ເງິນສົມທົບມາທາງຢູທູບເພິ່ນວ່າເນາະ ກໍທາງຜູ້ໃຫຍ່ໃຈດີຈາກອາເມລິກາເນາະ ເປັນເງິນຂອງລູກສາວລາວວ່າຊັ້ນພີ່ນ້ອງເອີຍເນາະ. ໂດຍ ຈັ່ງໃດກໍຈົບຄລິບກ່ອນພີ່ນ້ອງ ໄວ້ພໍ້ຄລິບໜ້າເດີເນາະ. ໂດຍ ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເດີ.